ການຫັນເປັນດິຈິຕອນແບບທັນສະໄໝເຂົ້າໃນວຽກງານຢູ່ນະຄອນຫຼວງວຽງຈັນ, ເຊິ່ງມີປະສິດທິຜົນດີ, ພ້ອມທັງສືບຕໍ່ຜັນຂະຫຍາຍເຂົ້າສູ່ທຸກວຽກງານໃຫ້ມີຜົນສຳເລັດ. ກອງປະຊຸມສະຫຼຸບວຽກງານເພື່ອການຫັນເປັນດິຈິຕອນ 6 ເດືອນຕົ້ນປີ ແລະ ຄົ້ນຄວ້າກຳນົດທິດທາງແຜນການຜັນຂະຫຍາຍວຽກງານການຫັນເປັນດິຈິຕອນຢູ່ນະຄອນຫຼວງວຽງຈັນ ໄດ້ຈັດຂຶ້ນໃນວັນທີ 11 ມິຖຸນາ 2025 ຢູ່ຫ້ອງວ່າການນະຄອນຫຼວງວຽງຈັນ, ໂດຍການເປັນກຽດເຂົ້າຮ່ວມຂອງທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ມີທ່ານ ສີຄອນ ອ່ອນສີພັນລາ ຫົວໜ້າພະແນກເຕັກໂນໂລຊີ ແລະ ການສື່ສານນະຄອນຫຼວງວຽງຈັນ, ພ້ອມດ້ວຍບັນດາພະແນກການອ້ອມຂ້າງ ແລະ ພາກສ່ວນທີ່ກ່ຽວຂ້ອງ. ໃນກອງປະຊຸມ, ທ່ານ ຄຳ ວົງສາ ຮອງຫົວໜ້າພະແນກເຕັກໂນໂລຊີ ແລະ ການສື່ສານນະຄອນຫຼວງວຽງຈັນ ໄດ້ຂຶ້ນຜ່ານບົດສະຫຼຸບວຽກງານການຫັນເປັນດິຈິຕອນໃນ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີວ່າ, ພາຍຫຼັງອົງການປົກຄອງນະຄອນຫຼວງວຽງຈັນ ໄດ້ແຕ່ງຕັ້ງຄະນະກຳມະການເພື່ອຫັນເປັນດິຈິຕອນຢູ່ນະຄອນຫຼວງວຽງຈັນ, ເຊິ່ງປະກອບມີບັນດາພະແນກການ ແລະ ເມືອງ. ຈາກນັ້ນກໍໄດ້ລົງມືຈັດຕັ້ງປະຕິບັດ ໂດຍມີການຈັດກອງປະຊຸມແບ່ງຄວາມຮັບຜິດຊອບ ແລະ ປະຊຸມຮ່ວມກັບບໍລິສັດ ເພື່ອຄົ້ນຄວ້າຮ່າງບົດບັນທຶກຄວາມເຂົ້າໃຈ ໃນການສຶກສາຄວາມເປັນໄປໄດ້ ເພື່ອຮ່ວມມືກັນພັດທະນາໂປຣແກຣມ ເພື່ອຫັນວຽກງານອົງການປົກຄອງນະຄອນຫຼວງວຽງຈັນເປັນທັນສະໄໝ. ຈາກນັ້ນກໍໄດ້ຈັດກອງປະຊຸມສຳມະນາວິທະຍາສາດ ເພື່ອແລກປ່ຽນບົດຮຽນ, ລະດົມຄວາມຄິດ, ຕິດຕາມຊຸກຍູ້ບໍລິສັດທີ່ຮັບຜິດຊອບໃນການອອກແບບລະບົບການສ້າງຊອບແວ ແລະ ນຳໃຊ້ໃຫ້ພະແນກການສຳເລັດຢ່າງມີປະສິດທິຜົນ, ໄດ້ສ້າງລະບົບຖານຂໍ້ມູນຂອງນະຄອນຫຼວງວຽງຈັນ, ເຮັດໃຫ້ທຸກພາກສ່ວນສາມາດເຂົ້າຫາຂໍ້ມູນ ແລະ ພົວພັນໄດ້ຢ່າງມີປະສິດທິຜົນ, ຈັດຝຶກອົບຮົມລະບົບອອນລາຍກ່ຽວກັບວິທີການນຳໃຊ້, ຊຸກຍູ້ທຸກພາກສ່ວນນຳໃຊ້ແອັບທີ່ກະຊວງເປັນຜູ້ພັດທະນາຂຶ້ນ, ເປັນເຈົ້າການຕິດຕາມການນຳໃຊ້ລະບົບທັນສະໄໝເຂົ້າໃນວຽກງານບໍລິຫານຂອງບັນດາພະແນກການຕ່າງໆໃນນະຄອນຫຼວງວຽງຈັນ, ຝຶກອົບຮົມໃຫ້ພະນັກງານວິຊາການທີ່ຮັບຜິດຊອບນັບຄະແນນສຽງດ້ວຍລະບົບທັນສະໄໝ, ລວມທັງຕິດຕັ້ງໂປຣແກຣມທີ່ທັນສະໄໝເຂົ້າໃນທຸກການຈັດຕັ້ງປະຕິບັດວຽກງານ ເປັນຕົ້ນ ການອອກປຶ້ມຜ່ານແດນລົດ, ການອອກໃບອະນຸຍາດການເກັບເງິນ, ການເກັບຂໍ້ມູນເອກະສານ, ການສ້າງລະບົບຊອບແວເພື່ອບໍລິການຜ່ານປະຕູດຽວແບບທັນສະໄໝ ແລະ ອື່ນໆ. ເວົ້າລວມແລ້ວແມ່ນມີຜົນສຳເລັດເປັນຢ່າງດີ. ຈາກນັ້ນ, ທ່ານຫົວໜ້າພະແນກເຕັກໂນໂລຊີ ແລະ ການສື່ສານນະຄອນຫຼວງວຽງຈັນ ກໍໄດ້ຂຶ້ນຜ່ານຮ່າງຜັນຂະຫຍາຍວຽກງານເພື່ອຫັນເປັນດິຈິຕອນຢູ່ນະຄອນຫຼວງວຽງຈັນ ຮອດປີ 2030 ໃຫ້ຮູ້ວ່າ, ຈຸດປະສົງການຫັນເປັນດິຈິຕອນກໍເພື່ອປັບປຸງປະສິດທິພາບຂອງການບໍລິຫານຂອງພາກລັດ, ເພີ່ມຄວາມສາມາດໃນການໃຫ້ບໍລິການແກ່ປະຊາຊົນທີ່ສະດວກ, ວ່ອງໄວ ແລະ ໂປ່ງໃສ, ປັບປຸງຄຸນນະພາບຊີວິດຂອງປະຊາຊົນ, ສົ່ງເສີມການພັດທະນາ ແລະ ນຳໃຊ້ເຕັກໂນໂລຊີສື່ສານຂໍ້ມູນຂ່າວສານ, ຊ່ວຍຊຸກຍູ້ການພັດທະນາເສດຖະກິດສັງຄົມຂອງນະຄອນຫຼວງວຽງຈັນ ໃຫ້ເຕີບໃຫຍ່ຂະຫຍາຍຕົວແບບກ້າວກະໂດດ ຕາມຄາດໝາຍລວມໃນແຜນພັດທະນານະຄອນຫຼວງວຽງຈັນໃນໄລຍະໃໝ່. ສຳລັບແຜນຈັດຕັ້ງປະຕິບັດແມ່ນຈະໄດ້ຈັດຕັ້ງເຜີຍແຜ່ແຜນຍຸດທະສາດການຫັນເປັນດິຈິຕອນ, ແຜນການຈັດຕັ້ງຜັນຂະຫຍາຍແຜນຍຸດທະສາດ, ບັນດານິຕິກຳທີ່ກ່ຽວຂ້ອງ ແລະ ການສ້າງຈິດສຳນຶກ ກຽມພ້ອມຫັນເຂົ້າສູ່ຍຸກດິຈິຕອນ, ສ້າງລະບົບການເຊື່ອມຕໍ່ສື່ສານພາຍໃນ ແລະ ສ້າງຖານຂໍ້ມູນ ເພື່ອລວມເອົາຂໍ້ມູນຂ່າວສານຂອງນະຄອນຫຼວງວຽງຈັນໄວ້ຢູ່ບ່ອນດຽວກັນ, ທັງເພີ່ມປະສິດທິພາບໃນການວາງແຜນການ ແລະ ແກ້ໄຂບັນຫາຕ່າງໆ, ຄົ້ນຄວ້າປັບປຸງການບໍລິຫານ ແລະ ການໃຫ້ບໍລິການຂອງພາກລັດ ເພື່ອການສື່ສານໂດຍກົງຜ່ານທາງໂປຣແກຣມແອັບພລິເຄຊັນເທິງມືຖື ແລະ ອຸປະກອນສື່ສານເອເລັກໂຕຣນິກຕ່າງໆ ເຊັ່ນ ການສົ່ງຄຳຕຳໜິຕິຊົມກ່ຽວກັບບັນຫາຕ່າງໆຂອງສັງຄົມ, ການແລກປ່ຽນຂໍ້ມູນຂ່າວສານສຳລັບການບໍລິການທີ່ດີກວ່າລະຫວ່າງລັດກັບພົນລະເມືອງ ແລະ ທຸລະກິດ, ການເຂົ້າເຖິງການບໍລິການທົ່ວໄປທີ່ທັນສະໄໝ ໂດຍບໍ່ເສຍຄ່າຕາມສະຖານທີ່ສາທາລະນະຕ່າງໆ, ສືບຕໍ່ສົ່ງເສີມການນຳໃຊ້ລະບົບບໍລິຫານລັດເອເລັກໂຕຣນິກ ເປັນຕົ້ນແມ່ນ ການນຳໃຊ້ລະບົບສະໜອງຂໍ້ມູນຂ່າວສານ ແລະ ຕິດຕາມເອກະສານເປັນດິຈິຕອນ ຜ່ານລະບົບບໍລິການຜ່ານປະຕູດຽວ, ການບໍລິການເອກະສານສຳລັບປະຊາຊົນທີ່ມີປະສິດທິພາບ, ວ່ອງໄວ, ໂປ່ງໃສຂອງບັນດາພະແນກການເມືອງ ແລະ ຕາແສງ, ພັດທະນາລະບົບຊອບແວບໍລິການດ້ານການທ່ອງທ່ຽວແບບທັນສະໄໝທີ່ມີຂໍ້ມູນຊັດເຈນ ເພື່ອສົ່ງເສີມການທ່ອງທ່ຽວທາງທຳມະຊາດ, ວັດທະນະທຳ ແລະ ປະຫວັດສາດ ໃຫ້ມີຄວາມສະດວກ, ວ່ອງໄວ, ປອດໄພສຳລັບນັກທ່ອງທ່ຽວ, ສົ່ງເສີມຍົກລະດັບການນຳໃຊ້ລະບົບທັນສະໄໝເຂົ້າໃນວຽກງານ ເກັບລາຍຮັບພາສີອາກອນ ແລະ ລາຍຮັບວິຊາການອື່ນໆ ເພື່ອຮັບປະກັນການເກັບລາຍຮັບເຂົ້າງົບປະມານຂອງລັດຖະບານ, ປ້ອງກັນການຮົ່ວໄຫຼ ແລະ ມີຄວາມຊັດເຈນ, ວ່ອງໄວ, ໂປ່ງໃສ, ສົ່ງເສີມການພັດທະນາວິສາຫະກິດຂະໜາດນ້ອຍ, ຂະໜາດກາງ ແລະ ທຸລະກິດສະຕາດອັບ ໃຫ້ມີການຂະຫຍາຍຕົວ, ປັບປຸງລະບົບການຄຸ້ມຄອງທຸລະກິດການຄ້າ, ການບໍລິການອອນລາຍ ໃຫ້ເຄື່ອນໄຫວພາຍໃຕ້ລະບຽບກົດໝາຍ, ຮັບປະກັນດ້ານມາດຕະຖານ ແລະ ຄຸນນະພາບການເກັບລາຍຮັບເຂົ້າງົບປະມານ.